ໂອ້ ສຸດຍອດພີ່ນ້ອງ ມີທັງມະກອກ ມີໝາກນາວແດ່ບໍ່ເຊຟ? ມີໝາກນາວ ມີມົດແດງພີ່ນ້ອງ ເອົາໝາກເຜັດໃສ່ອີກພີ່ນ້ອງ ໃສ່ຫຼາຍເຜັດຫຼາຍເພິ່ນວ່າ ໃສ່ໜ້ອຍເຜັດໜ້ອຍ ຄັນບໍ່ໃສ່ກໍແຮ່ງບໍ່ເຜັດຄືເພິ່ນວ່າພີ່ນ້ອງ. ຫຼັງຈາກເອົາໝາກເຜັດລົງແລ້ວພີ່ນ້ອງ ເອົາເຂົ້າຂົ້ວ ໃສ່ເຂົ້າຂົ້ວເດີ ເອົາເຂົ້າຂົ້ວໃສ່ ຂ່າໃສ່ແລ້ວບໍ່? ໃສ່ຫຼາຍໆໂລດນະ ຂ່ານະ ມັນຫັນດີ ມັນຫັນ ມັນແກ້ຄາວເດ້. ກິນຂ່າເນາະ. ໂອ້ຍ ສຸດຍອດພີ່ນ້ອງ ສຸດຍອດ ໂອ້ຍ ນ້ຳລາຍໄຫຼແລ້ວຄັບ ນ້ຳລາຍໄຫຼແລ້ວພີ່ນ້ອງ. ບໍ່ໃສ່ນ້ຳດອກ ເອົາແບບນີ້ໂລດ ທຳມະຊາດ. ຫຼັງຈາກໃສ່ຂີງໃສ່ຂ່າ ເກືອ ແປ້ງນົວພີ່ນ້ອງ ຜົງຊູລົດພີ່ນ້ອງ ກໍເອົາຜັກຫອມມາໂຮຍໃສ່ພີ່ນ້ອງ ມາໂຮຍໃສ່. ໂອ້ຍ ກິນເຂົ້າໄດ໋ ສີໄພກິນເຂົ້າ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບກັບບ່າວແອຄົນບ້ານນອກຄືເກົ່າພີ່ນ້ອງ. ບ່າວແອກະຊິມາຣີວິວການທຳອາຫານພີ່ນ້ອງ ມາສູ່ພີ່ສູ່ນ້ອງເບິ່ງເດີພີ່ນ້ອງ. ຕໍ່ຈາກຄລິບທີ່ແລ້ວພີ່ນ້ອງ ທີ່ວ່າຕອນທີ່ວ່າໄປຫາ ແລ້ວກະຕອນກັບມາ ແລ້ວກະຕອນທຳອາຫານນະຄັບ ກະຊິມາຣີວິວໃຫ້ພີ່ໃຫ້ນ້ອງໄດ້ເບິ່ງເບິດສູ່ຄູ່ສູ່ຄົນນະຄັບ. ກໍຢ່າລືມກົດເລີບ ກົດໄລ ກົດແຊ ກົດຊັບສະໄຄຣບໃຫ້ບ່າວແອດ້ວຍນະຄັບ. ໄປພີ່ນ້ອງ ໄປຕິດຕາມຊົມນຳກັນເດີຄັບ. ຕອນນີ້ກໍຊິໄປທຳຄວາມສະອາດພີ່ນ້ອງ ທຳຄວາມສະອາດປາທີ່ວ່າໄດ້ພີ່ນ້ອງເອີຍ. ກໍເລີ່ມຊິໄປທຳຄວາມສະອາດແລ້ວເດີ. ໄປນະ ໃສ່ລູກຫວ່ານເລີຍ ຂ້ອຍຊິຖ່າຍນີ້. ບໍ່ໃສ່ລູກຫວ່ານກໍໄດ້ດອກ ແບນເປົາ. ໃສ່ລູກຫວ່ານນັ້ນແຫຼະ. ກຳລັງເດີນທາງພີ່ນ້ອງ ຊິໄປທຳຄວາມສະອາດປາພີ່ນ້ອງທີ່ວ່າໄດ້ ເພື່ອວ່າຊິເຮັດກິນພີ່ນ້ອງ ເຮັດກິນຕອນທ່ຽງຕອນເພນນະຄັບ. ຕໍ່ຈາກຄລິບທີ່ແລ້ວພີ່ນ້ອງເອີຍ ເອົາຄລິບມາຝາກພີ່ຝາກນ້ອງຄືເກົ່າພີ່ນ້ອງ. ເປັນຈັ່ງໃດກໍຢ່າລືມເປັນກຳລັງຈິດກຳລັງໃຈນະຄັບ. ກໍໄປລ້າງຢູ່ນ້ຳເຊພີ່ນ້ອງ ເຊໂດນພີ່ນ້ອງ ຢູ່ນ້ຳເຊ ນ້ຳໃຫຍ່ ມັນຈຶ່ງສຳບາຍພີ່ນ້ອງ. ລ້າງໃຫ້ສະອາດແລ້ວກໍຈຶ່ງເອົາມາທຳອາຫານຕໍ່ພີ່ນ້ອງ. ໄປກັບທີມງານຄືເກົ່າພີ່ນ້ອງເອີຍ ທີມງານຄືເກົ່າ ໄປກັບທີມງານພິກຄືເກົ່າເດີພີ່ນ້ອງ. ມາຮອດແລ້ວຄັບ. ຖ່າຍລົດນະ ຄົນຖ່າຍ ຖ່າຍ. ມາຮອດແລ້ວພີ່ນ້ອງ ນີ້ພີ່ນ້ອງ ນ້ຳທີ່ວ່າຊິທຳຄວາມສະອາດປາຄັບ. ໂອ້ ຟາກນັ້ນມີງົວພີ່ນ້ອງ ເຂົາເຈົ້າລ້ຽງງົວຟາກນັ້ນ ເຫັນບໍ່? ຂ້າມໄປຟາກນັ້ນເຂົາເຈົ້າລ້ຽງງົວພີ່ນ້ອງ. ໂອ້ ສວຍງາມພີ່ນ້ອງເອີຍ ພາບທຳມະຊາດ ບ້ານນອກບ້ານນາ. ມາເບິ່ງປາເຮົາພີ່ນ້ອງ ນີ້ຄັບ ໄດ້ມາຈາກການໄປສອນພີ່ນ້ອງ ໄດ້ມາທັງກະປູ ທັງປາ. ນີ້ຄັບ ເລີ່ມຕົ້ນ ບ່າວນາຊິເຮັດແນວໃດກະສຸດພໍ່ຄົວເພິ່ນພີ່ນ້ອງ. ບາດນີ້ເອົາກະເຊບກະທະເຫຼັກມານຳ ຖອກໃສ່ສະຫວິງພີ່ນ້ອງ ຈະເຮັດແນວໃດຕໍ່? ອີສະຫວານ ສະຫວິງຂາດພີ່ນ້ອງ ໄຫຼອອກເບິດນີ້ນະ ເຫັນບໍ່? ຊິຫຼາຍ ຕັກນ້ຳໃສ່ຊາມ ແລ້ວກໍສັນໃສ່ຊາມເອົາ. ມັນບໍ່ເບິດດອກ ມັນອອກແລ້ວ. ເອີ ເອົາສູງໆ ນັ້ນ. ນີ້ຄັບ ວິທີທຳຄວາມສະອາດນະຄັບ. ຊິບໍ່ໄດ້ເກັບເທື່ອລະໂຕພຸ້ນບໍ່? ຊິບໍ່ໄດ້ເກັບເທື່ອລະໂຕພຸ້ນບໍ່? ນີ້ກໍແນວນັ້ນແຫຼະ ແນວໃດມັນຊິສະອາດ. ເອົາໄປເບິດແລ້ວກັນຕື່ມ. ຫົວສວນ. ໂອ້ຍ ເຮຍ ເຮຍ ເຮຍ. ໂອ້ຍ ພີ່ນ້ອງເອີຍ ທຳຄວາມສະອາດປາ ບ່າວນາເພິ່ນຈັດການພີ່ນ້ອງ. ຖ່າຍເອົາເປັນຕອນຕິ. ຖ່າຍໄປເລີຍ. ຢຸດອີກ. 2 ນາທີ. ກຳລັງທຳຄວາມສະອາດນະຄັບ. ພື້ນທີ່ ຂາຕັ້ງເຈົ້ານີ້ຄືຊິຕັ້ງບໍ່ໄດ້ເນາະ. ເຈົ້າຊິໃສ່ບໍ່? ໃສ່ອີກແລ້ວ. ໃສ່ ຊິຫາໝ່ອງຕັ້ງກ່ອນ. ຢຸດແລ້ວບໍ່? ນ້ຳຫຼາຍເລີຍ. ໂອ້ຍ ນາງເວີຍ ກິນນຳໄດ້ ຊິໄດ້ກິນເລືອກນຳກັນເນາະ. ເລືອກສ່ຳເຮົາຊິກິນຫັ້ນນະ. ໝົດເລີຍແລ້ວ. ໝົດເລີຍ. ກິນໝົດບໍ່ວະ? ຈັກຄົນເດ? ຈັກຄົນວະ? ໂອ້ຍ ໝົດຫັ້ນແຫຼະ. ເອີ ໝົດບໍ່ວະ? ໝົດເນາະ. ບໍ່ໝົດ. ໂອ້ ເບິດເພິ່ນວ່າ ຊິກິນເບິດນີ້ພີ່ນ້ອງ. ມາລຸ້ນເບິ່ງວ່າພີ່ນ້ອງວ່າຊິໝົດບໍ່ ຫຼືບໍ່ເບິດ. ເອົາ ໄປຕໍ່ ເວລາທຳອາຫານເດີຄັບ. ເອົາ ຖ່າຍ ເລືອກ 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 ແບບ ເລືອກ ບັນຍາກາດແບບ ເອົາໄປອີກ ໄວໆແດ່ພີ່ນ້ອງ. ໄດ້ຢູ່ນະ. ເລືອກນຳກັນ. ເລືອກຫັ້ນແຫຼະ ບໍ່ເລືອກບໍ່ໄດ້ດອກ. ເອົາຂຶ້ນເທິງ ເພື່ອຄວາມພື້ນທີ່ໃຫຍ່ໆເດີ ຫຼືກໍລົງລຸ່ມກໍໄດ້. ມາ ມາພີ່ນ້ອງ ມາເລືອກນຳກັນ ເລືອກປູເລືອກປາ ເລືອກກຸ້ງເລືອກຫອຍ ຄືໝໍວ່າ. ເມົາບໍ່ຈັກປານີ້ ພໍດີກ້ອຍເນາະ. ສ່ຳນີ້ ເມົາ ຂ້ອຍກິນແລ້ວ ເມົາ ດິບເລີຍ. ຈັກແລ້ວເວີຍ ປາຕົວໃດ? ແລ້ວປາມາແຕ່ຕ່າງປະເທດ. ບໍ່ເອົາ ເມົາ ເຮົາກິນເຫຼົ້າເຮົາກໍເມົາ ເມົາປາຢ່າງ. ເທື່ອລະໂຕພີ່ນ້ອງ ເລືອກເທື່ອລະໂຕ ຄັນບໍ່ເລືອກເທື່ອລະໂຕ ຢ້ານມັນບໍ່ສະອາດພີ່ນ້ອງ. ເລືອກເທື່ອລະໂຕ ກິນພາກສອງ. ປາກະແດະນີ້ໄດ້ເອົາບໍ່? ມັນບໍ່ແຊບ. ຂົມຄັກ. ເອີ ຈະເອົາໄປຂັນມັນອີກ ຂັນຂີ້ມັນ. ກິນເລີຍ. ເນື້ອປາຕາຍ ກິນດິບບໍ່ເມົາບໍ່? ໂອ້ ທ້ອງຮ້ອງເລີຍ. ທ້ອງຈະຮ້ອງ. ຄິດແຕ່ວ່ານ້ຳໄຫຼ. ຄິດວ່າຟ້າຮ້ອງ. ໂອ້ຍ ເບິດນີ້ ກິນບໍ່ເບິດດອກ. ກະແບ່ງອອກເນາະ ເລືອກເລີຍ. ບໍ່ເຮັດເບິດນະເວີຍ ມັນກິນບໍ່ເບິດຢູ່ນັ້ນ ເປັນເຫຍື່ອ. ຈະກິນເຫຍື່ອບໍ່ໄດ້ບໍ່? ບໍ່ໄດ້ ມັນກຳລັງ ກິນບໍ່ໄດ້ກໍແບ່ງອອກ ໃຜຈະໄປກິນໝົດ. ເຮັດສ່ຳກິນໝົດບໍ່ ບໍ່ກິນ ຄັນໝົດເຮັດໂລດ. ບໍ່ ມີໝົດ. ໝົດນີ້ມີພະເຈົ້າເຂົ້າໂຮງໝໍ. ເອີຍ ກິນໝົດ. ຊິບໍ່ພໍແລ້ວ ມັນດົນ ຕັດເອົາໄປໄດ້ ໝົດເດ້. ເພິ່ນດຸຕັດກໍໃຫ້ເພິ່ນຖ່າຍໂລດນະ. ໝົດເນາະ ໝົດແລ້ວກໍອັນນັ້ນໄວ້ເລີຍ. ຈະໄປດຸຕັດ. ອູ້ ກໍຖືວ່າສຳເລັດໄປແລ້ວຂັ້ນຕອນໜຶ່ງພີ່ນ້ອງ. ຕໍ່ໄປກໍຊິໄດ້ຄັ້ນ ຄັ້ນໃສ່ເກືອພີ່ນ້ອງ ຄັ້ນໃຫ້ມັນ ໃສ່ເລີຍບໍ່? ໃຫ້ມັນສະອາດອີກພີ່ນ້ອງ ແລ້ວກໍຂ້າເຊື້ອໄປນຳພີ່ນ້ອງ. ຄັ້ນຕໍ່ພີ່ນ້ອງເອີຍ ຄັ້ນຕໍ່. ລ້າງເບິ່ງສະວິງ. ນະຄັບ ກະສອງສາມນ້ຳພຸ້ນລະພີ່ນ້ອງເອີຍ ຊິໄດ້ລ້າງ ແລ້ວຈຶ່ງຊິເອົາໄປທຳອາຫານພີ່ນ້ອງເນາະ ລ້າງສອງສາມນ້ຳພຸ້ນເດີ. ມເວົ້າເວີຍ. ເອົາ ຂັ້ນຕອນທຳອິດພີ່ນ້ອງ ບີບບັກນາວໃສ່ພີ່ນ້ອງ ຄັ້ນເພື່ອວ່າຊິໃຫ້ມັນຫັນເດີພີ່ນ້ອງເດີ. ເອີຍ ໜຸ່ມເຂົາເວົ້າຖ່າຍ ເລີ່ມແລ້ວພີ່ນ້ອງ ບີບບັກນາວໃສ່ ຍັງໄງກໍມານຳຢູ່. ເອີ ໄປ ໃສ່ກະຊາມເລີຍ. ເອົາຂຶ້ນໃສ່ໜ້າຂ້ອຍອີກຕິ. ມາສາກ. ເຫັນບໍ່ສ່ຳນີ້ ຄົກ. ຊ່າງມັນເຮັດນັ້ນ ຕີນໃສ່. ເອົາ ໃສ່ໃຫ້ຮຽບຮ້ອຍ. ມີກົກລຳໄຍຕົວນີ້ກໍມີນະ. ມາວາງຢູ່ຊື່ໆ ເປັນໄລ. ນີ້ນະ ວາງຢູ່ຊື່ໆ ລ້າງຜັກຫອມນີ້. ເອີຍ ເອົາຕົວນີ້ເລີຍ. ບໍ່ເປັນດອກ ຂ້ອຍຊິຂຶ້ນນີ້. ຂຶ້ນ ຂຶ້ນແລ້ວກໍເອົາຖົງຢາງຫັ້ນຮຸບ ແລ້ວໄປຂູດລົງມາເລີຍ. ຮຸບບໍ່ໄດ້ດອກ ມັນຢູ່ໃກ້ຢູ່. ໂອ້ ເຈົ້າຂຶ້ນ ແຍ່ມັນນີ້. ແຍ່ມັນກໍຕົກໃສ່ນີ້ເບິດເລີຍ ມັນຊິຢູ່ເປັນບໍ່? ແຍ່ໄດ້ຢູ່ ແຕ່ເຮົາຕິຊິຢູ່ໄດ້ບໍ່? ສະຖານທີ່ເຮົາກິນກໍໄດ້. ເອີ ພີ່ນ້ອງ ບໍ່ໄດ້ເອົາ ໄວ້ກ່ອນ. ບໍ່ມີ ບໍ່ເປັນກິນເລີຍ. ເບິ່ງພີ່ນ້ອງ ເຄື່ອງຄຽງມີຫຼາຍແນວພີ່ນ້ອງເອີຍ ມີຂ່າ ມີຜັກບົ່ວ ຫົວຫອມພີ່ນ້ອງ ມີໝາກເຜັດດິບ ທາງນັ້ນກໍແມ່ນມະກອກເດີພີ່ນ້ອງ ເຫັນບໍ່ ມະກອກນະ ມີຜັກຫອມແກ້ມ ຜັກຫອມກົ້ນກໍມີພີ່ນ້ອງ ຜັກຫອມແກ້ມ. ວ່າຜັກຂ້ອຍຢ້ານໝູ່ບໍ່ໄດ້ເອົາຊ້ຳ. ແມ່ນບໍ່ພີ່ນ້ອງ? ດຽວຖ້າເຂົາເຈົ້າໄປເອົາມົດແດງມາພີ່ນ້ອງ ໃສ່ມົດແດງນຳ ໂອ້ຍ ສຸດຍອດພີ່ນ້ອງ. ພີ່ນ້ອງ ມາແລ້ວພີ່ນ້ອງ ມົດແດງໄຕ່ຢູ່ພີ່ນ້ອງ ມົດສົ້ມເດີພີ່ນ້ອງ ມາປະສົມກັບປາຊິວພີ່ນ້ອງ ເຮັດກ້ອຍປາພີ່ນ້ອງ. ລົດຊາດນີ້ຖືວ່າສຸດຍອດເລີຍພີ່ນ້ອງ ອາຫານບ້ານນາພີ່ນ້ອງເອີຍ. ນີ້ພີ່ນ້ອງ ດຽວເບິ່ງຕໍ່ໄປພີ່ນ້ອງ ທາງພໍ່ຄົວເພິ່ນຊິເຮັດແບບໃດພີ່ນ້ອງ ເຊຟກະທະເຫຼັກ ບ້ານບ່າວແອນະຄັບ ເພິ່ນຊິເຮັດແນວໃດສູດເພິ່ນພີ່ນ້ອງ ດຽວບ່າວແອຊິຣີວິວໃຫ້ເບິ່ງເດີ. ນີ້ໄດ້ກ້ວຍມົດແດງຄົບ. ຜ້າບໍ່ມີ ໄປໃສລະຜ້ານະ? ອັນນີ້ເອົາມານີ້. ຕອນນີ້ກະກຳລັງຊອຍຜັກບົ່ວຫອມພີ່ນ້ອງເອີຍ ຊິໃສ່ກ້ອຍປາ. ພຽງອັນນີ້ລະໂກນແທ້ໂກນວ່າ ໃຜເຫັນໜ້າຄົນໃດຫວັງເຫັນໂຕນະ ຊອຍອອກອີກ ນີ້ບໍ່ ຫວັງ. ແບບໃໝ່ພີ່ນ້ອງ. ໂອ້ ສຸດຍອດພີ່ນ້ອງ ມີທັງມະກອກ ມີໝາກນາວແດ່ບໍ່ເຊຟ? ມີໝາກນາວ ມີມົດແດງພີ່ນ້ອງ. ເອົາໝາກເຜັດໃສ່ອີກພີ່ນ້ອງ ໃສ່ຫຼາຍເຜັດຫຼາຍເພິ່ນວ່າ ໃສ່ໜ້ອຍເຜັດໜ້ອຍ ຄັນບໍ່ໃສ່ກໍແຮ່ງບໍ່ເຜັດຄືເພິ່ນວ່າພີ່ນ້ອງ. ຫຼັງຈາກເອົາໝາກເຜັດລົງແລ້ວພີ່ນ້ອງ ເອົາເຂົ້າຂົ້ວ ໃສ່ເຂົ້າຂົ້ວເດີ ເອົາເຂົ້າຂົ້ວໃສ່ ຂ່າໃສ່ແລ້ວບໍ່? ໃສ່ຫຼາຍໆໂລດນະ ຂ່ານະ ມັນຫັນດີ ມັນຫັນ ມັນແກ້ຄາວເດ້. ກິນຂ່າເນາະ. ໂອ້ຍ ສຸດຍອດພີ່ນ້ອງ ສຸດຍອດ ໂອ້ຍ ນ້ຳລາຍໄຫຼແລ້ວຄັບ ນ້ຳລາຍໄຫຼແລ້ວພີ່ນ້ອງ. ບໍ່ໃສ່ນ້ຳດອກ ເອົາແບບນີ້ໂລດ ທຳມະຊາດ. ຫຼັງຈາກໃສ່ຂີງໃສ່ຂ່າ ເກືອ ແປ້ງນົວພີ່ນ້ອງ ຜົງຊູລົດພີ່ນ້ອງ ກໍເອົາຜັກຫອມມາໂຮຍໃສ່ພີ່ນ້ອງ ມາໂຮຍໃສ່. ໂອ້ຍ ກິນເຂົ້າໄດ໋ ຊິໄພກິນເຂົ້າ. ຫຼາຍເນາະ. ກໍຖືວ່າໂອເຄພີ່ນ້ອງ ພໍແລ້ວ ຜັກຫອມມັນຊິຕາຍ. ກໍຕອນນັ້ນກໍຖອຍອອກ ຖອຍເຂົ້າເນາະ. ອັນນີ້ກໍຄືເຊຟກະທະເຫຼັກພີ່ນ້ອງເອີຍ ເຊຟປະຈຳທີມງານພີ່ນ້ອງ. ໂອ້ຍ ໝົດນີ້ເວີຍ ທີມງານ ໄປໃສກໍແມ່ນເພິ່ນນີ້ແຫຼະ ເປັນພໍ່ຄົວປະຈຳທີມງານ ບ່າວຫວັງບ້ານນາ ຫຼືວ່າບ່າວຫວັງພາລຸຍ ເປັນຕາກິນ ເຊຟກະທະເຫຼັກປະຈຳທີມງານບ່າວຫວັງເດີ. ເປັນຈັ່ງໃດ ໂອເຄບໍ່? ບໍ່ພໍເກືອ ເກືອບໍ່ພໍເພິ່ນວ່າ. ເອົາ ຕື່ມເກືອໃສ່ ຕື່ມເກືອໃສ່ອີກ ເກືອບໍ່ພໍຕື່ມເກືອໃສ່ອີກເພິ່ນວ່າ. ໃສ່ຫຼາຍແຊບຫຼາຍເພິ່ນວ່າ ໃສ່ໜ້ອຍແຊບໜ້ອຍ ຄັນບໍ່ໃສ່ກໍແຮ່ງບໍ່ແຊບ. ໂອ້ ມີສົ້ມອີກໃສ່ຄັກ ແຫ້ງ ແຄລິຟໍເນຍ ຊິທົ່ວຢູ່ບໍ່ ເກືອມັນແຫ້ງນັ້ນ. ໂອ້ຍ ໂອ້ຍ ເຂົາບໍ່ມາໝົດ. ມາເດີພີ່ນ້ອງ ກິນເຂົ້ານຳກັນເດີ ບັດນີ້ສຳເລັດແລ້ວພີ່ນ້ອງ. ຄອຍເດີ ມັນສັ່ນນີ້. ທີມງານມາເລີຍ ຄອຍຂຶ້ນເດີ ກ້ອຍປາບາດນີ້ ໃສ່ຜັກກາດ. ນີ້ເດີເຂົ້າເດີ. ມາ ມາ ພີ່ນ້ອງ ກິນນຳກັນເດີ ພີ່ນ້ອງ ມາກິນເຂົ້ານຳກັນ ພີ່ນ້ອງ. ໄປຂາຍອອກໝົດຢູ່ບໍ່? ອັນນີ້ເສືອ ມາເດີ. ເປັນແນວໃດ ຜັດກິນ ມີແນວຢູ່ເນາະ. ສຸດຍອດ ເປັນດິບເນາະ ມັນຂົ້ວນີ້ ບໍ່ທັນຂົ້ວລະ ຫິວແຮງ ໃຫ້ມັນກິນກຸຍເນາະ. ເອີຍ ມັນກໍມັນບໍ່ລ້າງເນາະ. ຫັ້ນນະ ຜັກຂ້າງໜ້າ ຢ່າມາບັງກ້ອງຄືກຸ້ຍ ນັບອອກກໍເບິ່ງ. ແດງຄົບກົນ. ໂອ້ຍ ຍັງບໍ່ໄດ້ລ້າງເນາະ ຜັກ ຄະນ້າມັກກໍລ້າງແລ້ວ ຄືມັນເສຍ. ມາແດງຄົບລີດເວີຍ. ຈະບໍ່ເຢັນບໍ່ເຫຼົ້າຄືກັນ. ບໍ່ມີຫຍັງ ຜັກບົກ ມີດອກ ມັນເປີດອອກ ເປີດແຕ່ຫັ້ນ ເປີດບັງ ເອົາແລ້ວ ແດງລັງ ກິນດີ ມັນກິນແລ້ວຂົ້ວ ໄຟກໍຍັງດັງ ມັນກໍບໍ່ຂົ້ວເລີຍນະ. ກໍຄືເປື້ອນເປັນຫຍັງ ຈັກເປັນຈັກບໍ່ເນາະ ຢາກໄປຢູ່ເລີຍ. ເອັນເວີຍ ເອັນເປັນຫຍັງບໍ່ ຄືວ່າ ຫ້ອງ ວ່າຢູ່ໃນ 3 ບາດ ເອົາໄວ້ກິນ ກິນບໍ່ຫຼາຍເລີຍ ເອີຍ ມັນເປຍ ກໍຖືວ່າສຳເລັດພີ່ນ້ອງ ເຂົ້າບໍ່ ຕົ້ມບໍ່ກໍ ກິນເຂົ້າທ່ຽງ ເຂົ້າບ່າຍພີ່ນ້ອງເອີຍ ກໍຖືວ່າສຳເລັດເນາະພີ່ນ້ອງເນາະ. ແຊບຫຼາຍພີ່ນ້ອງ ແຊບຫຼາຍ ກ້ອຍປານີ້ນະ. ບ່າວແອກໍຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງ ຂໍຂອບໃຈທຸກການຕິດຕາມ ທຸກການຮັບຊົມນະຄັບ ຢ່າລືມກົດເລີບ ກົດໄລ ກົດແຊ ກົດຊັບສະໄຄຣບ໌ໄວ້ນະຄັບ ຂອບຄຸນນະຄັບ ບາຍບາຍນະຄັບ. ໂອ້ ເຜັດຫຼາຍຢູ່ນະ.